ມັນເປັນທີ່ເຂົ້າໃຈໄດ້ວ່າ ກະຊວງໂຍທາທິການ ແລະ ຂົນສົ່ງ ກຍຂ ແລະ ອົງການປົກຄອງນະຄອນຫຼວງວຽງຈັນ ໄດ້ມີຄວາມເປັນເອກະພາບກັນ ທີ່ຈະຕ້ອງມີການດັດປັບ ເພື່ອແກ້ໄຂບັນຫາການຈະລາຈອນຕິດຂັດ ແລະ ສຽງຈົ່ມວ່າຈາກສັງຄົມ ທີ່ເກີດຈາກການກໍ່ສ້າງໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ BRT ການດັດປັບແບບກໍ່ສ້າງໂຄງການ BRT ການດັດປັບທີ່ໄດ້ມີການເຫັນດີນຳກັນ ມີສອງຈຸດສຳຄັນຄື ໜຶ່ງ ການປັບປຸງສະຖານີໃນເຂດໃຈກາງເມືອງ, ດັດປັບໃຫ້ຮີບຮ້ອນຮື້ຖອນສະຖານີທີ່ຕັ້ງຢູ່ກາງທາງ ສອງສະຖານີຕາມຖະໜົນເສດຖາທິລາດ, ຂອບເຂດນັບແຕ່ເຂດວັດອົງຕື້ ລົງມາຫາຫໍຄຳ ຈົນຮອດແລ້ວເສັ້ນທາງສະຖານທູດຝຣັ່ງ. ການປ່ຽນແທນ ພ້ອມທັງຕ້ອງຄົ້ນຄວ້າສ້າງສະຖານີໃໝ່ປ່ຽນແທນຢູ່ແຄມທາງຕາມຄວາມເໝາະສົມ. ສອງ ການປ່ຽນຈາກຄູ່ກັນຂອບທາງເປັນການແຕ້ມເສັ້ນຈະລາຈອນ, ດັດປັບໃຫ້ຮີບຮ້ອນຮື້ຖອນຄູ່ກັນຂອບທາງລົດເມ ຫຼື ເກີບແບ່ງເລນສະເພາະໂຄງການ BRT ທີ່ກໍ່ສ້າງແລ້ວ, ຂອບເຂດຢູ່ເສັ້ນທາງແຕ່ໄຟແດງຖະໜົນໄກສອນພົມວິຫານ ຫາເສັ້ນທາງ 450 ປີ ເຂົ້າຫາມະຫາວິທະຍາໄລແຫ່ງຊາດວິທະຍາເຂດດົງໂດກ, ລວມທັງບັນດາເສັ້ນທາງທີ່ກຳລັງກໍ່ສ້າງ. ການປ່ຽນແທນໃຫ້ຫັນມາເປັນການແຕ້ມເສັ້ນຈະລາຈອນປ່ຽນແທນ. ນີ້ສະແດງໃຫ້ເຫັນເຖິງການເອົາໃຈໃສ່ ແລະ ການຕອບສະໜອງຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ ຕໍ່ກັບຜົນກະທົບຕໍ່ການຈະລາຈອນ ແລະ ຄວາມເດືອດຮ້ອນຂອງສັງຄົມໃນໄລຍະກໍ່ສ້າງ, ເພື່ອໃຫ້ໂຄງການດັ່ງກ່າວສາມາດສຳເລັດໂດຍໄວ ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນໄດ້ຢ່າງຍືນຍົງ.